ແຕ່ເມື່ອກ່ອນຢູ່ນີ້ມັນຈະເປັນຫ້ວຍພີ່ນ້ອງເນາະ, ມາໃນປັດຈຸບັນນີ້ເພິ່ນຂັ້ນເປັນອ່າງເກັບນ້ຳເປັນທີ່ຮຽບຮ້ອຍແລ້ວນະ. ກໍເລີຍ ໂອ້ ໄມ້ດ້ວນບັກໃຫຍ່ໆເລີຍພີ່ນ້ອງເນາະ. ບໍ່ແມ່ນດ້ວນເດ້ນີ້ ຕົ້ນບັກໃຫຍ່ ຮ້ອງດ້ວນນີ້ບໍ່ຖືກເລີຍພີ່ນ້ອງເອີຍ. ປ້າ ບ້ານໄມ້ຍົກສູງພີ່ນ້ອງ ຫຼັງບັກໃຫຍ່ໆເລີຍ ຫຼັງບັກສູງພີ່ນ້ອງເອີຍເນາະ ຫຼັງສູງອີ່ຫຼີເດ້. ກັບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງອີກຄັ້ງໜຶ່ງ. ຕອນນີ້ບ່າວໂນດກຳລັງຈະພາພໍ່ແມ່ພີ່ນ້ອງໄປທີ່ອ່າງເກັບນ້ຳຫ້ວຍອາໄກ່ພີ່ນ້ອງເນາະ. ຫ້ວຍອາໄກ່ນີ້ກໍເປັນອ່າງເກັບນ້ຳໜຶ່ງທີ່ວ່າບັນຍາກາດດີໆ ພີ່ນ້ອງເນາະ ຢູ່ໃນເມືອງພີນ ແຂວງສະຫວັນນະເຂດເຮົາພີ່ນ້ອງ. ອັນນີ້ຄືເປັນອ່າງເກັບນ້ຳທີ່ວ່າໃຫຍ່ທີ່ສຸດແຫຼະພີ່ນ້ອງ ຢູ່ໃນເຂດເມືອງພີນ. ເອົາ ດຽວຕິດຕາມຮັບຊົມໄປນຳກັນ ດຽວບ່າວໂນດຈະຄ່ອຍຖ່າຍເຂົ້າໄປ ເພາະວ່າຢູ່ທາງເຂດນີ້ນີ້ຍັງມີໝູ່ບ້ານຊົນເຜົ່າ ຊົນເຜົ່າບຣູ ຊົນເຜົ່າຕຣີນະ ທີ່ວ່າເພິ່ນອາໄສຢູ່ໃນຂ້າງໃນພີ່ນ້ອງເອີຍເນາະ. ຊິເປັນເຮືອນແບບໃໝ່ບໍ່ ຫຼືເຮືອນແບບເກົ່າ ກະດຽວຕິດຕາມນຳກັນພີ່ນ້ອງເນາະ. ມາທາງເຂດນີ້ນີ້ຝົນຈະຕົກນະ ມາທາງເຂດນີ້ຝົນຈະຕົກແລ້ວ. ໂອ້ ອີ່ພໍ່ລ້ຽງຄວາຍບໍ່? ໂອ້ ນີ້ໄດ໋ບັນຍາກາດລະຫວ່າງທາງ. ສະບາຍດີພໍ່ ສະບາຍດີ. ບ້ານຊວນ ບ້ານຊວນເນາະ. ມາລ້ຽງຄວາຍ. ເພິ່ນມາລ້ຽງຄວາຍນີ້ເນາະ. ຈັກໂຕຄວາຍອີ່ພໍ່ນີ້? ສີ່ໂຕ. ສີ່ໂຕ. ລ້ຽງຄວາຍເຂົາ. ຄວາຍເຂົາ. ເຂົາຈ້າງໃຫ້ລ້ຽງ? ບໍ່ ລ້ຽງຈະໄດ້ລູກມັນ. ລ້ຽງເອົາລູກ ປັນກັນ. ສອງຄົນ. ຍັງບໍ່ທັນໄດ້ລູກເນາະຕອນນີ້ເນາະ. ຍັງ ໄດ້ແລ້ວ ລູກຍັງນ້ອຍ. ລູກຍັງນ້ອຍ ແປວ່າເພິ່ນນີ້ເປັນໜ້າທີ່ລ້ຽງ ແລ້ວເຂົາເຈົ້າເອົາຄວາຍໃຫ້. ລ້ຽງເອົາລູກ. ເຂົາໃຫ້ຈັກໂຕ? ໃຫ້ໂຕດຽວແຫຼະ. ໃຫ້ໂຕດຽວ. ຄັກເນາະ. ລ້ຽງແລ້ວແຫຼະ ເອົາຂາຍບໍ່ບັດນີ້? ມັນໃຫຍ່ແລ້ວ. ບໍ່ ລ້ຽງຢາກໄດ້ ໄດ້ຫຼາຍກໍຂາຍ. ໂອ້ ເຮົາຂໍອະນຸຍາດຖາມແດ່ ອັນຢູ່ທາງນີ້ເຂົາເຈົ້າຊື້ ຮັບຊື້ໂຕເທົ່າໃດ ຄວາຍຢູ່ທາງນີ້? ໂຕ 12 ລ້ານ 15 ລ້ານ. ໂຕ 15 ລ້ານກີບຂຶ້ນໄປເນາະ ກໍຖືກຢູ່ປະມານ 20,000 ກວ່າບາດໄດ໋ພີ່ນ້ອງເອີຍນະ ເປັນເງິນບາດ. ນີ້ຂໍອະນຸຍາດຖ່າຍນີ້ເດີພໍ່ເດີ. ອັນນີ້ຄືຄວາຍອີ່ພໍ່ເພິ່ນນະ ທີ່ເພິ່ນລ້ຽງ ລ້ຽງເພື່ອວ່າຈະເອົາລູກມັນ. ໂອ້ ສີ່ໂຕເນາະ. ຄູ່ຜົວຄູ່ເມຍເນາະນີ້ເນາະ. ເອົາ ບັນຍາກາດ. ໂອ້ ໝາກກະຫຼົກນີ້ເຮັດເອງບໍ່ອີ່ພໍ່? ເຮັດເອງ. ໝາກກະຫຼົກໃນຄໍມັນນີ້ເປັນໝາກກະຫຼົກໄມ້ເດ້ພີ່ນ້ອງເນາະ ບໍ່ໄດ້ແມ່ນໄດ໋ລູກດິ່ງ ລູກອັນກະດິ່ງນະ ເຮັດເອງເລີຍເນາະ ໝາກກະຫຼົກເນາະ. ຄັກໆ ໄປອີກແບບພີ່ນ້ອງເອີຍເນາະ. ໝາກກະຫຼົກໃນຄໍຄວາຍເພິ່ນນີ້ເນາະ ເປັນໝາກກະຫຼົກໄມ້ທີ່ວ່າເຮັດເອງ ເຈາະເປັນປ່ອງນະພີ່ນ້ອງເນາະ. ໂອ້ ຄັກໆໆ ຂໍອະນຸຍາດຖາມອີກແດ່ອີ່ພໍ່ ຢູ່ຂ້າງໃນນີ້ມັນແມ່ນຫຍັງ ອ່າງເກັບນ້ຳບໍ່? ເປັນຝາຍບໍ່? ຝາຍ. ໂອ້ ເຂົາຮ້ອງຫຍັງ? ຝາຍຫ້ວຍອາໄກ່ນີ້ແຫຼະ. ຫ້ວຍອາໄກ່. ຝາຍຊົນລະປະທານ. ຊົນລະປະທານ ໃຫ້ກັບຊາວບ້ານເຂົາເຈົ້າທາງເຂດນີ້. ຄົນເຂົາໄປຫຼິ້ນຫຼາຍບໍ່ແຕ່ລະມື້? ຫຼາຍ. ຫຼາຍເນາະ. ແຕ່ລະປີຫຼາຍ. ຫຼາຍໆ ພີ່ນ້ອງ. ເອົາ ດຽວຕິດຕາມຮັບຊົມໄປນຳກັນ ດຽວບ່າວໂນດຖ່າຍທຳໃຫ້ເບິ່ງ. ຂອບໃຈເດີອີ່ພໍ່ເດີ. ຈ້າໆ. ໂດຍໆ ເອົາ ເຮົາກໍເດີນທາງກັນຕໍ່ພີ່ນ້ອງເນາະ. ຍັງໄກບໍ່ອີ່ພໍ່ຈາກນີ້ໄປນີ້? ໂອ້ ໄກບ້ານໄປໜ້ອຍໜຶ່ງບໍ່? ໂອ້ ໄກບ້ານໄປໜ້ອຍໜຶ່ງເພິ່ນວ່າ. ໄປກ່ອນເດີ. ເດີນທາງກັນຕໍ່ພີ່ນ້ອງ. ອີ່ພໍ່ເພິ່ນວ່າບໍ່ໄກປານໃດນະ ໄກບ້ານໄປໜ້ອຍໜຶ່ງ. ຊ່ວງນີ້ເປັນຊ່ວງທີ່ວ່ານ້ຳຂຶ້ນ ຝົນຕົກພີ່ນ້ອງເນາະ. ຄົນທາງນີ້ເຂົາຈະມາຫຼິ້ນຫຼາຍ ຫ້ວຍອາໄກ່ນີ້. ສະບາຍດີ. ຊິໄປຊິເລີ? ເມືອເຮືອນບໍ່? ເຮືອນ. ໂອ້ ມາແຕ່ທາງໃດນີ້? ມາແຕ່ຂາຍ ຂາຍເຄື່ອງໃນຮ້ານນີ້ແຫຼະ. ໂອ້ ຂາຍແລ້ວລະບໍ່? ຂາຍໜໍ່ໄມ້ເນາະ. ແມ່ນ. ຂາຍໜໍ່ໄມ້ ກະເລັນກະລອກພີ່ນ້ອງເອີຍ ເພິ່ນຂາຍຢູ່ທາງເຂົ້າບ້ານເພິ່ນນະ. ໄກບໍ່ ເຍີງບໍ່ເຮືອນນີ້? ໂອ້ ໃກ້ໆ ຮອດແລ້ວ. ເຂົ້າເຮືອນແມ່ນີ້ໃກ້. ໂອ້ ໄປບໍ່ ໄປນຳເຮົາ ເຮົາຊິໄປສົ່ງ. ເຮືອນໄກ. ຍ່າງເອົາບໍ່? ໂອ້ ໂດຍໆ ສະ ເອົາ ເພິ່ນຊິຍ່າງເມືອເຮືອນພຸ້ນແຫຼະພີ່ນ້ອງ. ເຮົາໄປກ່ອນເດີ ສະເດີ. ໂດຍໆ ເຮືອນເພິ່ນຢູ່ໄກເພິ່ນວ່າ. ໂອ້ ຢູ່ທາງໃນກະມີໂຮງຮ່ຳໂຮງຮຽນໄດ໋ພີ່ນ້ອງເນາະ ໜ້າຈະເປັນໂຮງຮຽນປະຖົມນະ ປະຖົມສົມບູນ ຈະເປັນໂຮງຮຽນຕຶກດິນຕຶກກໍ່ໝົດແລ້ວພີ່ນ້ອງ. ຊ່ວງນີ້ເປັນຊ່ວງທີ່ວ່າເຂົາພັກເທີມ ເຂົາຈະບໍ່ໄດ້ຮຽນໜັງສືໄດ໋ ຢູ່ທາງຝັ່ງລາວເຮົາ ປະມານວັນທີ 1 ເດືອນ 9 ຫຼືວ່າກັນຍາຍົນພີ່ນ້ອງເນາະ ເຂົາຈຶ່ງຈະຮຽນໜັງສືນະ ເຂົາຈຶ່ງຈະເປີດໂຮງຮຽນ. ໂຕໝູ່ບ້ານທາງເຂດນີ້ມີແຕ່ເຮືອນໄມ້ຫຼັງບາກໃຫຍ່ໆເລີຍພີ່ນ້ອງເນາະ ເຮືອນໄມ້ຫຼັງໃຫຍ່ນະ ເປັນເຮືອນໄມ້ຍົກສູງເດ້ພີ່ນ້ອງ. ບ່າວໂນດອາດຈະບໍ່ໄດ້ເຂົ້າໄປຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໃກ້ໆເນາະ ຕ້ອງຂໍໂທດຂໍອະໄພນຳ ແຕ່ວ່າເວລາເຮົາຈະເຂົ້າໄປບ້ານໃດບ້ານໜຶ່ງ ເຮົາຕ້ອງໄດ້ຂໍອະນຸຍາດຈາກນາຍບ້ານເພິ່ນພີ່ນ້ອງເນາະ ຫຼືວ່າຈາກຄົນໃນໝູ່ບ້ານສາກ່ອນເນາະ. ບ່າວໂນດກໍບໍ່ລຶ້ງກັບໃຜແດ່ ຢູ່ຂ້າງເຂດບ້ານນີ້ ກໍຕ້ອງຂໍໂທດຂໍອະໄພນຳທີ່ວ່າບໍ່ໄດ້ເຂົ້າໄປຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ເບິ່ງຄ່າວໆພີ່ນ້ອງ ອັນນີ້ຄືຍຸງຂ້າວນະ ຍຸງຂ້າວເລົ້າເຂົ້າເພິ່ນນະ ເຮືອນໄມ້ທັງໝົດເລີຍພີ່ນ້ອງ ຕາສະອອນເນາະ. ທາງເຂດນີ້ມີເຮືອນໄມ້ຍົກສູງນະ ຄັນແມ່ນນ້ຳຖ້ວມນີ້ກໍຢູ່ໄດ້ສະບາຍພີ່ນ້ອງ ເຮືອນໄມ້ຍົກສູງແບບຊີ້ນະ ບໍ່ຄືເຮືອນດິນເຮືອນກໍ່ເດີ. ມາໃນປັດຈຸບັນນີ້ຫຼາຍຄົນເຮັດເຮືອນດິນເຮືອນກໍ່ນະ ແຕ່ວ່າຕ້ອງເບິ່ງສະຖານທີ່ເຮືອນຊານຕົວເອງສາກ່ອນເນາະ. ທາງເຂດຝັ່ງລາວເຮົານີ້ ສ່ວນຫຼາຍນ້ຳມັກຈະຖ້ວມພີ່ນ້ອງນະ ນ້ຳມັກຈະຖ້ວມໃນຊ່ວງລະດູຝົນ. ເດີນທາງກັນຕໍ່ພີ່ນ້ອງ. ໂອ້ຍ ເຮືອນຊານຕາສະອອນເພິ່ນ ເຮືອນໄມ້ລາຄາແພງພີ່ນ້ອງເອີຍເນາະ. ທຽບກັບເຮືອນດິນເຮືອນກໍ່ຄູ່ມື້ນີ້ ເຮືອນດິນເຮືອນກໍ່ນີ້ບໍ່ທໍ່ແລ້ວເນາະ. ຖ້າວ່າໃຜໄດ້ເຮືອນໄມ້ແບບຊີ້ນີ້ກໍຖືວ່າສຸດຍອດເລີຍພີ່ນ້ອງເນາະ ເຮືອນໄມ້ແບບນີ້. ໂອ້ ເປັນບ້ານທີ່ວ່າໃຫຍ່ນະ. ບ້ານນີ້ບ່າວໂນດກໍລືມຖາມເພິ່ນວ່າຊື່ບ້ານຫຍັງເນາະ ບ່າວໂນດກໍບໍ່ຮູ້ຄືກັນພີ່ນ້ອງ. ບ້ານໃຫຍ່ເຕີບໄດ໋ພີ່ນ້ອງເນາະ ເປັນບ້ານທີ່ວ່າໃຫຍ່ເຕີບນະ. ເລົ້າເຂົ້າຍຸງຂ້າວເພິ່ນກໍປະໄວ້ຂ້າງໆເຮືອນແບບຊີ້ນະ. ຄົນທາງເຂດນີ້ແມ່ນເຮືອນຊານເຂົາເຈົ້າ ເລົ້າເຂົ້າເຂົາຈະປະໄວ້ຂ້າງເຮືອນເລີຍ ເຂົາເຈົ້າບໍ່ໄດ້ເຮັດເປັນຄືຢູ່ທາງໃຕ້ພີ່ນ້ອງເນາະ ເຮັດຢູ່ໃກ້ໆເຮືອນ ເຄີໆເຮືອນເຂົາເຈົ້າພີ່ນ້ອງເອີຍ ເລົ້າເຂົ້າຍຸງຂ້າວເນາະ. ຫຼັງນີ້ແຮ່ງງາມເລີຍ ເຮືອນຫຼັງນີ້ ຫຼັງບາກໃຫຍ່ໆພີ່ນ້ອງ ເຮືອນໄມ້ຍົກສູງ ຫຼັງງາມເລີຍ. ຄັກພີ່ນ້ອງ ຄັກໆໆ ເຮືອນຊານເນາະ ມີແຕ່ຫຼັງບັກໃຫຍ່ບັກໃຫຍ່ພຸ້ນ ເປັນຫຼັງໄມ້ຍົກສູງທັງໝົດ. ໂອ້ ເປັນບ້ານໃຫຍ່ເຕີບພີ່ນ້ອງ ທາງເຂດນີ້ເນາະ ເປັນໝູ່ບ້ານທີ່ວ່າໃຫຍ່ນະ. ໂອ້ ຫຼັງນີ້ແຮ່ງງາມພີ່ນ້ອງ. ນີ້ຄືເຮືອນໄມ້ທີ່ລາຄາແພງອີ່ຫຼີໃດເນາະ ໃນເຂດໃນເມືອງເຮົານີ້ມັນບໍ່ມີແລ້ວໃດພີ່ນ້ອງເອີຍເນາະ ມັນບໍ່ມີແລ້ວອັນນີ້. ປ້າ ບ້ານໄມ້ຍົກສູງພີ່ນ້ອງ ຫຼັງບັກໃຫຍ່ໆເລີຍ ຫຼັງບັກສູງພີ່ນ້ອງເອີຍເນາະ ຫຼັງສູງອີ່ຫຼີເດ້ເນາະ. ໄມ້ກໍໄມ້ຫາຍາກແລ້ວພີ່ນ້ອງເນາະ ເປັນໄມ້ເນື້ອແຂງນະ ເປັນໄມ້ເນື້ອແຂງທີ່ວ່າຫາຍາກແຫຼະ. ໄມ້ທີ່ເຂົາເຈົ້າຂາຍຢູ່ໃນເມືອງເຮົາ ມັນບໍ່ມີໄມ້ເປັນເນື້ອແບບຊີ້ພີ່ນ້ອງເນາະ ແຕ່ວ່າລາຄານີ້ແພງເດ້ ຂາຍຢູ່ໃນເມືອງກໍໄມ້ກໍຄືກັນພີ່ນ້ອງ. ອັນນີ້ຈະເປັນໄມ້ຫາຍາກ ເຮືອນຊານມັນກໍຄືກັນເດ້ ຢູ່ທາງເຂດນີ້ເພິ່ນກໍບໍ່ໄດ້ຝັງເສົາເດ້ພີ່ນ້ອງ ເພິ່ນຈະຕັ້ງເປັນຫຼັງເອົາເລີຍນະ ເຮືອນຊານເນາະ ບໍ່ໄດ້ເທຄານ ບໍ່ໄດ້ຝັງເສົາພີ່ນ້ອງເອີຍເນາະ ຕັ້ງໄມ້ຂຶ້ນມາແລ້ວກໍເຮັດເປັນເຮືອນເລີຍນະ ເອົາຄອນກຣີດນະ ເປັນເສົາຄ້ຳພີ່ນ້ອງນະ. ເອົາ ອັນນີ້ຕ້ອງຂໍໂທດຂໍອະໄພທີ່ວ່າບ່າວໂນດບໍ່ໄດ້ເຂົ້າໄປຖ່າຍທຳໃກ້ໆເຮືອນເພິ່ນໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເດີເນາະ ເພາະວ່າຕ້ອງໄດ້ຂໍອະນຸຍາດຈາກບ້ານເພິ່ນສາກ່ອນນະ ຖ້າເຮົາຈະເຂົ້າໄປແບບຊີ້ ຫຼືວ່າເຮົາມີຄົນລຶ້ງເຄີຍນະ ຈຶ່ງເຂົ້າໄປໄດ້ພີ່ນ້ອງເອີຍເນາະ. ຕ້ອງຂໍໂທດຂໍອະໄພນຳ. ສະບາຍດີ. ໂອ້ ມາລ້ຽງຄວາຍ. ຮັບຈ້າງບໍ່ ຫຼືຄວາຍຕົວເອງ? ຄວາຍຕົວເອງ. ຄວາຍຕົວເອງນະ. ຈັກໂຕຄວາຍເຈົ້າ? ຄວາຍສອງໂຕນີ້ ຄວາຍ. ມາລ້ຽງນຳກັນ. ຊິເອົາເມືອແລ້ວບໍ່ນີ້? ຍັງ 5-2 ໂມງ. ອັນນີ້ເພິ່ນຮ້ອງບ້ານຫຍັງອ້າຍ ຂໍຖາມ? ບ້ານນາພູເຫຼັກ ເມືອງພີນ. ນາພູເຫຼັກ. ແມ່ນ. ເມືອງພີນ. ໂອ້ ຂໍອະນຸຍາດຖາມເດີ ສົມມຸດວ່າເຮົາໄປຖ່າຍທຳໝູ່ບ້ານນີ້ໄດ້ບໍ່? ໄດ້. ເຂົ້າໄປຖ່າຍເຮືອນຊານເຂົາເຈົ້ານີ້ ໄດ້ລະ ໄດ້ບໍ່? ສຸດໜ້າເນາະ ສຸດໜ້າທີ່ຊິເຂົ້າໄປພີ່ນ້ອງ ບ່າວໂນດບໍ່ກ້າເຂົ້າໄປ ເມື່ອກີ້ກະກາຍເຮືອນຊານເພິ່ນມາຢູ່ນະ ແຕ່ວ່າບໍ່ກ້າເຂົ້າໄປຖ່າຍທຳ ມີແຕ່ເຮືອນຫຼັງໃຫຍ່ໆ ເຮືອນໄມ້ຫາຍາກແຫຼະ ຄັກໆເນາະ ເຮືອນ ບັນຍາກາດດີໃນເຮືອນຊານເພິ່ນ. ອ້າວ ອັນນີ້ເພິ່ນມາແຕ່ລ້ຽງຄວາຍພີ່ນ້ອງ ນີ້ແມ່ນໝົດເລີຍ ຄວາຍເພິ່ນ ລ້ຽງໄປຕາມນີ້ເລີຍ. ແມ່ນ. ບໍ່ໄດ້ໃສ່ຫົວອາຫານຫຍັງໃຫ້ມັນກິນບໍ່? ລ້ຽງທຳມະຊາດບໍ່? ແມ່ນລະ ກິນຫຍ້າທຳມະຊາດ. ອັນນີ້ລ້ຽງຂາຍບໍ່ ຫຼືວ່າລ້ຽງເອົາໄວ້ໃຊ້ງານ? ຂາຍກໍໄດ້ ຄັນມີໂຕເຖິກກໍຂາຍ. ປະມານໂຕເທົ່າໃດເຂົາຂາຍຢູ່ນີ້? ຂໍອະນຸຍາດຖາມ. ໂຕ 20 ປາຍລ້ານນະ. ໂອ້ 20 ປາຍລ້ານພີ່ນ້ອງນະ ໂຕໃຫຍ່ໆໃດ໋ 20 ປາຍລ້ານນະ. ໂອ້ ປະມານ 40,000 ກວ່າບາດ. ຊື້ລົດຈັກໄດ້ຄັນໜຶ່ງເນາະ ຖ້າວ່າຂາຍງົວຂາຍຄວາຍເນາະ. ເອົາ ຂອບໃຈ ຂອບໃຈເດີ. ເຂົາວ່າເປັນຫ້ວຍທີ່ໃຫຍ່ນະ ຢູ່ໃນເຂດນີ້ເປັນຫ້ວຍໃຫຍ່ພີ່ນ້ອງເອີຍ ເປັນຫ້ວຍໃຫຍ່ນະ ຄົນມາຫຼິ້ນນ້ຳຫຼາຍວ່າ. ມາທີ່ຫ້ວຍອາໄກບໍ່? ຄົນຫຼາຍບໍ່? ໄປເບິ່ງ ໄປເບິ່ງບັນຍາກາດນຳກັນ. ຄັ້ງນີ້ເປັນຄັ້ງທຳອິດເດ້ທີ່ວ່າບ່າວໂນດມາເນາະ ຄັ້ງທຳອິດເລີຍພີ່ນ້ອງ. ປາໂຕ ບັນຍາກາດຄືດີຄັກແທ້ພີ່ນ້ອງເອີຍເນາະ. ອ່າງເກັບນ້ຳນະ ຫ້ວຍອາໄກນະ ແຕ່ວ່າທາງບ້ານບ່າວໂນດເຈົ້າຮ້ອງວ່າຝາຍ ຝາຍກັ້ນນ້ຳພີ່ນ້ອງ. ຢາກຄືກັບແຖວບ້ານບ່າວໂນດ ກໍຄືໜອງເຕົ່າ ບຶງຫວ້າຕ່າງໆ ພີ່ນ້ອງເອີຍເນາະ. ແຕ່ວ່າເຂດນັ້ນ ເຂດບ້ານບ່າວໂນດມັນບໍ່ມີພູເຂົາພີ່ນ້ອງ ແຕ່ວ່າເຂດນີ້ນີ້ຈະມີພູເຂົາ ມີພູເຂົາ ມີປ່າໄມ້ພີ່ນ້ອງເອີຍ. ໂອ້ ຂ້າງຫຼັງລົງໄປນີ້ກໍຊິເປັນໄຮ່ເປັນສວນທັງໝົດເລີຍນະ ອ້ອມຮອບດ້ວຍພູເຂົາທາງເຂດນີ້ນີ້ ຈະເປັນໄຮ່ເປັນສວນທັງໝົດເລີຍ. ສ່ວນຫຼາຍເພິ່ນລ້ຽງຄວາຍກັນເນາະ ທາງເຂດນີ້ພີ່ນ້ອງ ຄວາຍເຖິກຄວາຍດອນພີ່ນ້ອງເອີຍ. ສະບາຍດີອ້າຍ. ໂອ້ ລ້ຽງຄວາຍ. ຄວາຍເຈົ້າບໍ່ນີ້? ແມ່ນ. ໂຕດອນເນາະ. ມັນເປັນໂຕດອນເດ້ພີ່ນ້ອງ. ຂໍອະນຸຍາດຖ່າຍເດີ ຖ່າຍເບິ່ງແດ່. ເຂົ້າມາເຫັນແຕ່ຄວາຍດຳນະ ອັນນີ້ເປັນຄວາຍດອນ. ແມ່ລູກບໍ່ນີ້? ເປັນແມ່ລູກກັນພີ່ນ້ອງ. ຄວາຍດອນເດີທາງນີ້ ສ່ວນຫຼາຍເພິ່ນຈະລ້ຽງຄວາຍເນາະ. ມີແຕ່ສອງໂຕນີ້ບໍ່ຄວາຍເຈົ້າ? ເອົາ ມັນຕາຍ. ໂອ້ ມັນຕາຍພີ່ນ້ອງເອີຍ ເຫຼືອແຕ່ສອງໂຕນີ້. ປີໜຶ່ງມີລູກເທື່ອໜຶ່ງເລີຍເນາະ ຄວາຍນີ້. ໂອ້ ໝາກກະໂຫຼກ ໝາກກະໂຫຼກຢູ່ໃນຄໍມັນນະພີ່ນ້ອງ ເພິ່ນເຮັດເອງໄດ໋ ບໍ່ໄດ້ຊື້ໃນຕະຫຼາດໄດ໋ ເຮັດເອງບໍ່? ນີ້ໝາກກະໂຫຼກ ໝາກກະໂຫຼກຄວາຍນີ້ພີ່ນ້ອງເນາະ ດັງກະໂຫຼກ ກະໂຫຼກ ກະໂຫຼກ ກະໂຫຼກຢູ່ ເຮັດເອງເລີຍນະ. ເອົາໄມ້ມາຈາກທຳມະຊາດມາເຈາະເອົາ ເອົາສິ່ວເຈາະດີກວ່າ. ອັນນີ້ບໍ່ໄດ້ມີຂາຍເດ້ ໝາກກະໂຫຼກຄວາຍອັນນີ້ພີ່ນ້ອງ ເພິ່ນໄດ້ຊື້ ບໍ່ແມ່ນເພິ່ນໄດ້ຊື້ ເພິ່ນໄດ້ເຮັດເອົາເອງນະ. ອັນນີ້ຄືຫ້ວຍອາໄກເນາະ. ໂອ້ ປາຄືຊິຫຼາຍ ຫຼາຍຢູ່ບໍ່ປາຢູ່ນີ້? ຫຼາຍ. ປາໃຫຍ່ບໍ່? ປາໃຫຍ່. ຂໍອະນຸຍາດຖາມ ສ່ວນໃຫຍ່ໄດ້ປາຫຍັງຢູ່ນີ້? ປາກິນຫຍ້າ. ປາກິນຫຍ້າ. ຫຼາຍ ປາຫົວໃຫຍ່. ປະມານໂຕຈັກໂລ? 16 ໂລ. ປາໂທ້ ສ່ຳຄົນໂຕໜຶ່ງເລີຍ. ໄດ້ບໍ່? ອຸ້ມກອດໜຶ່ງ. ໄດ້. ສ່ຳຂາສ່ຳແຂ້ງໄປແລ້ວຂຶ້ນເນາະ. ສ່ວນຫຼາຍປະມານເດືອນໃດເຂົາໄດ້ປາໃຫຍ່ຢູ່ນີ້? ຍາມນີ້ແຫຼະ. ຍາມນີ້ ຍາມນ້ຳນອງນີ້ບໍ່? ແມ່ນ. ໂອ້ ສ່ວນຫຼາຍປາມັນຊິລົງ. ໃສ່ມອງໃຫຍ່ນະ ສ່ວນຫຼາຍຄົນຢູ່ເມືອງພີນໄດ້. ຄົນຢູ່ເມືອງພີນມາເຮັດຢູ່ນີ້ໄດ້. ເຂົາມາໃສ່ມອງເດ້. ໂອ້ ໂອ້ ເອົາ ຂອບອົກຂອບໃຈ. ຄັກເນາະ ບັນຍາກາດຢູ່ນີ້ເນາະ. ໂດຍ ຄັກອີ່ຫຼີເດ້ພີ່ນ້ອງ ຜູ້ ບັນຍາກາດຜູ້ ມີແຕ່ພູເຂົາອ້ອມຮອບທັງໝົດເລີຍນະ. ພູເຂົາເປັນສາຍພູດຽວເດ້ທີ່ວ່າເນັ່ງສຸດຈົນໄປຮອດເມືອງເຊໂປນ ແຂວງສະຫວັນນະເຂດ ພີ່ນ້ອງເອີຍເນາະ. ອັນນີ້ຄືເຂດເມືອງພີນເດ້ພີ່ນ້ອງເນາະ ຄືເຂດເມືອງພີນນະ ອ້ອມຮອບ. ອັນນີ້ຄືຮ້ອງວ່າຫ້ວຍອາໄກພີ່ນ້ອງ. ຍັງບໍ່ທັນຮອດຫ້ວຍໃຫຍ່ເດ້ພຸ້ນ ຫ້ວຍໃຫຍ່ຢູ່ພຸ້ນເນາະ. ບາງຄົນເຂົາເຈົ້າຫຼິ້ນນ້ຳ ເຂົາເປີດເພງຕຶ້ມໆໆໆກັນຢູ່ພຸ້ນ. ປີໃໝ່ຄົນກໍມາຫຼິ້ນນ້ຳນີ້ບໍ່? ປີໃໝ່ລາວກໍມາຫຼິ້ນນີ້. ເປັນຫວ່າງຫຼິ້ນນ້ຳຂອງຊາວບ້ານເຂົາເຈົ້າ. ຂ້າງໜ້ານີ້ຄືຫ້ວຍອາໄກພີ່ນ້ອງ ຫ້ວຍອາໄກເນາະ ຫ້ວຍອາໄກ. ຊິມີໂຕໄກຫຼາຍບໍ່ຈັກພີ່ນ້ອງ ຕະກີ້ ໂຕໄກໂຕຟານນະເນາະ ອາດຈະຫຼາຍນະ ແຕ່ເມື່ອກ່ອນ. ແຕ່ມາດຽວນີ້ນີ້ຄືຊິບໍ່ມີແລ້ວພີ່ນ້ອງ. ໜ້າຈະມີໂຕໄກມາກິນນ້ຳຢູ່ຫ້ວຍນີ້ຫຼາຍເນາະ ເພິ່ນຈຶ່ງຕັ້ງເປັນຊື່ຂຶ້ນມາວ່າຫ້ວຍອາໄກພີ່ນ້ອງເນາະ. ກະຊິເປັນອ່າງນ້ຳຂະໜາດໃຫຍ່ເດ້ພີ່ນ້ອງເອີຍເນາະ ເປັນອ່າງນ້ຳຂະໜາດໃຫຍ່ ໃນຊ່ວງສົງການ ປີໃໝ່ລາວພີ່ນ້ອງ ຫຼືວ່າເທດສະການຕ່າງໆ ຊາວບ້ານເຂົາຈະມາຫຼິ້ນມາທ່ຽວຢູ່ນີ້ ໃນຊ່ວງລະດູຮ້ອນຕ່າງໆ ພີ່ນ້ອງ ຊາວບ້ານເຂົາເຈົ້າຈະມາຫຼິ້ນນ້ຳຢູ່ນີ້ເນາະ. ໂອ້ ອັນນີ້ຄືຫ້ວຍອາໄກ ຫ້ວຍອາໄກພີ່ນ້ອງ. ໂອ້ ບັນຍາກາດມັນກໍຊິຄັກໄປອີກແບບເດ້ພີ່ນ້ອງເນາະ. ເຮືອໄມ້ເພິ່ນກໍຈອດຖິ້ມໄວ້ຢູ່ນີ້ເລີຍນະ. ເຮືອໄມ້ເຂົາກໍຈອດຖິ້ມໄວ້ຢູ່ນີ້ພີ່ນ້ອງເນາະ. ແຕ່ເມື່ອກ່ອນນີ້ ຖ້າວ່າຊ່ວງທີ່ນ້ຳຂຶ້ນຫຼາຍໆ ຊາວບ້ານເຂົາເຈົ້າກໍຊິໃຊ້ເຮືອໄມ້ນີ້ແຫຼະເນາະ ໃນການ ອັນນັ້ນພີ່ນ້ອງເນາະ ໃນການສັນຈອນນະ ໃນການໄປບ້ານອື່ນໆ ຊ່ວງນ້ຳຖ້ວມພີ່ນ້ອງເນາະ. ໂອ້ ບ້ານເຮົານີ້ບໍ່ມີແລ້ວເຮືອໄມ້ແບບຊີ້ ກະຊິມີຂາຍກະມີແຕ່ເຮືອຢາງເທົ່ານັ້ນແຫຼະພີ່ນ້ອງເອີຍເນາະ ມີຂາຍກະຊິເປັນເຮືອຢາງເທົ່ານັ້ນນະ ເຮືອໄມ້ນີ້ກະບໍ່ມີ. ອັນນີ້ເປັນເຮືອໄມ້ລາຄາແພງເດີ້ພີ່ນ້ອງ ເບິ່ງກໍຮູ້ໂລດວ່າໜ້າໄມ້ນີ້ເນາະ ຕົ້ນໄມ້ໃຫຍ່ສ່ຳໃດພີ່ນ້ອງເອີຍ ເພິ່ນຜ່າມາເຮັດເປັນເຮືອໄມ້ຈັ່ງຊີ້ເນາະ ຕາເສຍດາຍໃດເນາະ ໜ້າເສຍດາຍພີ່ນ້ອງເອີຍເນາະ. ກ່ອນຈະໄດ້ເຮືອໄມ້ແບບຊີ້ກໍບໍ່ໄດ້ງ່າຍນະ ຕ້ອງໄດ້ຕັດໄມ້ຕົ້ນບັກໃຫຍ່ພຸ້ນແຫຼະນະ ມາເຮັດເຮືອແບບຊີ້ພີ່ນ້ອງ. ພີ່ນ້ອງ ນີ້ຄືຝາຍກັ້ນນ້ຳຫ້ວຍອາໄກ່ນະ ແຕ່ກ່ອນມັນເປັນສາຍນ້ຳພີ່ນ້ອງ ກ່ອນເພິ່ນຈະມາເຮັດເປັນຝາຍແບບຊີ້ໄດ້ເນາະ ແຕ່ກ່ອນເປັນສາຍນ້ຳນະ ຊາວບ້ານເພິ່ນ ຫຼືວ່າໂຄງການຕ່າງໆນະ ເຂົາເຂົ້າມາຊ່ວຍເຫຼືອກັ້ນຝາຍເຮັດເປັນຊົນລະປະທານນະ. ມາໃນປັດຈຸບັນນີ້ກໍຊິເປັນເຂື່ອນ ຫຼືວ່າຝາຍຂະໜາດໃຫຍ່ນະ ທີ່ບັນຍາກາດດີໄປອີກແບບພີ່ນ້ອງເນາະ ເພາະວ່າອ້ອມຮອບໄປດ້ວຍຂຸນເຂົາ ແລ້ວກໍເປັນຫວ່າງຫາຢູ່ຫາກິນຂອງຊາວບ້ານເຂົາເຈົ້າເດີພີ່ນ້ອງເນາະ. ແມ່ນທັງໝົດເລີຍໄດ໋ພີ່ນ້ອງເອີຍເນາະ ແມ່ນທັງໝົດເລີຍນະ ບໍລິເວນຫ້ວຍອາໄກ່ນະ. ແຕ່ເມື່ອກ່ອນມັນຈະມີແຕ່ຫ້ວຍສາຍດຽວພີ່ນ້ອງເນາະ ທີ່ວ່າມັນໄຫຼລົງໄປພຸ້ນນະ ແຕ່ວ່າມາໃນປັດຈຸບັນນີ້ກໍຄືເປັນຫ້ວຍແລ້ວ ບໍ່ແມ່ນເປັນຫ້ວຍ ເປັນຝາຍກັ້ນນ້ຳແຫຼະ ຫຼືວ່າເປັນອ່າງເກັບນ້ຳແຫຼະພີ່ນ້ອງເນາະ ເປັນອ່າງເກັບນ້ຳແຫຼະ. ຢູ່ຫວ່າງນີ້ເປັນຫວ່າງຫາຢູ່ຫາກິນນະ ເປັນຫວ່າງຫຼິ້ນນ້ຳຂອງຊາວບ້ານເຂົາເຈົ້າ ເປັນຫວ່າງອາບນ້ຳຂອງຊາວບ້ານເຂົາເຈົ້າ ແຕ່ສະໄໝກ່ອນນະ ແຕ່ສະໄໝກ່ອນຊາວບ້ານເຂົາເຈົ້າຈະອາບນ້ຳຢູ່ນີ້ ໃຊ້ນ້ຳຢູ່ນີ້ພີ່ນ້ອງເນາະ ຊ່ວງຍັງບໍ່ມີນ້ຳປະປາ ຊ່ວງຍັງບໍ່ມີໄຟຟ້າຕ່າງໆ ພີ່ນ້ອງເນາະ ຊາວບ້ານເຂົາເຈົ້າຈະໃຊ້ນ້ຳຢູ່ນີ້ກັນ. ຄົນຢູ່ທາງເຂດນີ້ເຂົາກໍມາໃຊ້ນ້ຳຢູ່ນີ້ແຫຼະພີ່ນ້ອງ ແຕ່ວ່າມາໃນປັດຈຸບັນນີ້ກໍຄືໂລກພັດທະນາໄປຫຼາຍແລ້ວພີ່ນ້ອງ ຕາມການເວລາຫັ້ນແຫຼະນະ ເຂົາກໍມີນ້ຳສ້າງ ນ້ຳບາດານຕ່າງໆນະ ນ້ຳປະປາຕ່າງໆ ມີໄຟຟ້າຕ່າງໆ ຊາວບ້ານເຂົາເຈົ້າກໍຊິໃຊ້ຢູ່ໃນເຮືອນໃນຊານນະ ເຮົາຈະບໍ່ໄດ້ເຫັນຊາວບ້ານເຂົາເຈົ້າແບກນ້ຳແລ້ວພີ່ນ້ອງ ມາໃນປັດຈຸບັນນີ້ເນາະ. ອັນນີ້ຄືລົດໄຖຄູໂບຕ້າເດີ ມາແຕ່ຝັ່ງໄທພີ່ນ້ອງເນາະ ລົດໄຖຄູໂບຕ້າມາແຕ່ຝັ່ງໄທນະ ຊາວບ້ານເຂົາເຈົ້າກໍເອົາມາໃຊ້ໃນການຂົນສົ່ງຊະສ່ວນຫຼາຍ. ຢູ່ທາງເຂດນີ້ເຂົາໃຊ້ໃນການຂົນສົ່ງຊະສ່ວນຫຼາຍພີ່ນ້ອງເນາະ ຂົນສົ່ງສິນຄ້າຕ່າງໆ ເປັນງົວເປັນຄວາຍເປັນໄມ້ຕ່າງໆນະ ຂາຍ ກໍຊິໃຊ້ລົດໄຖແບບຊີ້ພີ່ນ້ອງ. ໂອ້ ທາງບ້ານບ່າວໂນດບໍ່ມີທະເລເດີພີ່ນ້ອງນະ ກໍຊິມີແຕ່ຝາຍແບບຊີ້ ຫຼືວ່າອ່າງເກັບນ້ຳແບບຊີ້ ຈະບໍ່ມີທະເລ. ໂອ້ ໄມ້ດ້ວນບັກໃຫຍ່ໆເລີຍພີ່ນ້ອງເນາະ ບໍ່ແມ່ນດ້ວນເດ້ນີ້ ຕົ້ນບັກໃຫຍ່ ຮ້ອງດ້ວນນີ້ບໍ່ຖືກເລີຍພີ່ນ້ອງເອີຍ. ປ້ອ ໄມ້ຕົ້ນບັກໃຫຍ່ ໜ້າຈະເປັນໄມ້ເປື່ອຍນະ ໜ້າຈະເປັນຕົ້ນເປື່ອຍພີ່ນ້ອງເອີຍ ຕົ້ນບັກໃຫຍ່ເລີຍ. ຢູ່ບ້ານເຮົານີ້ບໍ່ມີແຫຼະຕົ້ນເປື່ອຍແບບຊີ້ພີ່ນ້ອງເນາະ ຫາຍາກນະ ຢູ່ບ້ານບ່າວໂນດນີ້ບໍ່ມີແລ້ວ ຕົ້ນເປື່ອຍແບບຊີ້ນີ້ເນາະ ຫາຍາກອີ່ຫຼີພີ່ນ້ອງເອີຍ. ໂອ້ ດູ ລຳບັກໃຫຍ່ໆເລີຍນະ ຕົ້ນເປື່ອຍນີ້ ຕາສະອອນເຂົາເຈົ້າຢູ່ທາງເຂດນີ້ ສົມພໍເຮືອນຊານເຂົາເຈົ້າ ຈຶ່ງມີແຕ່ເຮືອນຫຼັງບັກໃຫຍ່ບັກໃຫຍ່ພີ່ນ້ອງເອີຍເນາະ. ໂອ້ໂຕ ບັນຍາກາດກໍດີພີ່ນ້ອງ ທາງເຂດນີ້ນີ້ບັນຍາກາດດີຍອມຮັບເລີຍ. ນີ້ ອັນນີ້ຄືເຮືອຊາວປະມົງນະ ໄປເປັນອຸປະກອນເອົາໄວ້ໄປໄຫຼມອງຕ່າງໆ ໄປໄຫຼມອງຫາປາຕ່າງໆ ກໍຊິໃຊ້ເຮືອໄມ້ແບບຊີ້ ບໍ່ມີໄດ້ເຮືອຢາງພີ່ນ້ອງເນາະ ເປັນເຮືອຢາງຕ່າງໆນີ້ບໍ່ມີເລີຍເນາະ. ມີແຕ່ເປັນເຮືອໄມ້ແບບຊີ້ນະ ມີມອງພ້ອມ ເປັນອ່າງເກັບນ້ຳຂະໜາດໃຫຍ່ນະ ຢູ່ໃນເມືອງພີນ ແຂວງສະຫວັນນະເຂດພີ່ນ້ອງເນາະ. ເປັນຈຸດທີ່ວ່າໄວລຸ້ນເຂົາເຈົ້າມາຫຼິ້ນນ້ຳຢູ່ນີ້ນະ ໃນຊ່ວງລະດູການ ຫຼືວ່າຊ່ວງສົງການຕ່າງໆ ພີ່ນ້ອງ ງານບຸນຕ່າງໆນະ ຊາວບ້ານເຂົາເຈົ້າຈະມາຫຼິ້ນຢູ່ນີ້ແຫຼະເນາະ. ອັນນີ້ຄືອ່າງນ້ຳ ອ່າງເກັບນ້ຳຫ້ວຍອາໄກ່ພີ່ນ້ອງເອີຍເນາະ. ບັນຍາກາດດີພີ່ນ້ອງ ຈະມີຮ້ານອາຫານໄດ໋ເນາະ ຈະມີຮ້ານອາຫານຕັ້ງຢູ່ພຸ້ນ ກາງໆພຸ້ນແຫຼະພີ່ນ້ອງ. ບ່າວໂນດອາດຈະບໍ່ໄດ້ຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ອາດຈະຖ່າຍທຳບັນຍາກາດສ່ວນໃດສ່ວນໜຶ່ງນະ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ແຕ່ເມື່ອກ່ອນຢູ່ນີ້ມັນຈະເປັນຫ້ວຍພີ່ນ້ອງເນາະ ມາໃນປັດຈຸບັນນີ້ເພິ່ນຂັ້ນເປັນອ່າງເກັບນ້ຳເປັນທີ່ຮຽບຮ້ອຍແລ້ວນະ ກໍເລີຍວ່າຈະເປັນອ່າງເກັບນ້ຳຂະໜາດໃຫຍ່ ແລ້ວກໍເປັນຈຸດທີ່ວ່າຊາວບ້ານເຂົາເຈົ້າມາໃຊ້ນ້ຳຢູ່ນີ້ ຫາຢູ່ຫາກິນຢູ່ນີ້ພີ່ນ້ອງເນາະ. ແຕ່ເມື່ອກ່ອນນີ້ເຄື່ອງມືຫຍັງກໍຍັງບໍ່ທັນສະໄໝພີ່ນ້ອງເນາະ ສະນັ້ນການໃຊ້ນ້ຳຕ່າງໆ ກະຊິໃຊ້ນ້ຳຢູ່ນີ້ເນາະ. ແຕ່ວ່າມາໃນປັດຈຸບັນນີ້ກະເຂົາຊິໃຊ້ຢູ່ເຮືອນຢູ່ຊານແລ້ວແຫຼະພີ່ນ້ອງ ຫວ່າງນີ້ກະເປັນຫວ່າງແຫຼ່ງຫາຢູ່ຫາກິນນະ ຫວ່າງຫຼິ້ນນ້ຳຕ່າງໆ ໃນຊ່ວງເທດສະການພີ່ນ້ອງເນາະ. ອ່າງເກັບນ້ຳຂະໜາດໃຫຍ່ນະ ໂອ້ ປາໂຕ ປານີ້ມີຫຼາຍພີ່ນ້ອງ ປາປາກເນາະ ປາກິນຫຍ້າຕ່າງໆນະ ຊາວບ້ານເຂົາກໍໄດ້ນະ ໃນຊ່ວງນີ້ແຫຼະ ທີ່ເຂົາເຈົ້າໄດ້ປາກັນ. ບາງຄົນເຂົາກໍມາສີດເບັດໄດ໋ພີ່ນ້ອງເນາະ ມາສີດເບັດ ມາແກ່ງເບັດກັນຢູ່ທາງນີ້. ງາມໆ ພີ່ນ້ອງ ບັນຍາກາດດີຂະໜາດເລີຍ ເປັນອ່າງເກັບນ້ຳທີ່ວ່າບັນຍາກາດດີໆ ພີ່ນ້ອງເອີຍເນາະ. ພີ່ນ້ອງ ນີ້ຄືບັນຍາກາດທີ່ວ່າບ່າວໂນດມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ອັນນີ້ຄືຫ້ວຍອາໄກ່ພີ່ນ້ອງເນາະ ແຕ່ສະໄໝກ່ອນຈະເປັນຫ້ວຍລຳນ້ອຍໆນະ ເປັນຫ້ວຍນ້ອຍໆ ພີ່ນ້ອງ ທີ່ຊາວບ້ານເຂົາເຈົ້າມາຫາຢູ່ຫາກິນຢູ່ນີ້ເນາະ ໃຊ້ນ້ຳຢູ່ນີ້ແຕ່ສະໄໝກ່ອນ. ແຕ່ວ່າມາໃນປັດຈຸບັນນີ້ກໍກາຍເປັນເຂື່ອນນະ ຂະໜາດໃຫຍ່ ຫຼືວ່າເປັນອ່າງເກັບນ້ຳຂະໜາດໃຫຍ່ຢູ່ທີ່ເມືອງພີນ ແຂວງສະຫວັນນະເຂດພີ່ນ້ອງເນາະ. ມີປາຫຼາຍເດ້ພີ່ນ້ອງເນາະ ຊາວບ້ານເຂົາເຈົ້າຍາມນີ້ເຂົາເຈົ້າມາຫາຢູ່ຫາກິນເນາະ ກໍໄດ້ປາຫຼາຍຢ່າງນະ ຫຼາຍຢ່າງ ຫຼາຍຊະນິດຢູ່ໃນອ່າງເກັບນ້ຳນີ້ພີ່ນ້ອງເນາະ. ສະນັ້ນຄົນຢູ່ທາງເຂດນີ້ ໂອ້ ເຂົາມັກມາຫຼິ້ນມາທ່ຽວພີ່ນ້ອງເນາະ ມາຫຼິ້ນນ້ຳແດ່ນະ ໃນຊ່ວງເທດສະການຕ່າງໆນະ ງານບຸນປີໃໝ່ຕ່າງໆ ຊາວບ້ານເຂົາກໍມາຫຼິ້ນນ້ຳຢູ່ນີ້ ຫຼືວ່າວັນພັກຜ່ອນຕ່າງໆ ກໍເຂົາກໍມາຫຼິ້ນພີ່ນ້ອງເນາະ. ເຖິງວ່າຈະບໍ່ໄດ້ຫຼິ້ນນ້ຳ ກໍມານັ່ງເບິ່ງວິວບັນຍາກາດນະ ຈະຄືອ່າງເກັບນ້ຳຢູ່ທາງເມືອງຍົມມະລາດພີ່ນ້ອງເນາະ ຫຼືວ່າແຖວນາກາຍນັ້ນເອງພີ່ນ້ອງເນາະ. ຖ້າວ່າເຮົາເບິ່ງນີ້ຈະຄືກັນເລີຍພີ່ນ້ອງ ເພາະວ່າມັນຈະມີຕໍໄມ້ຢູ່ທາງລຸ່ມພຸ້ນພີ່ນ້ອງເນາະ ຕໍໄມ້ຢູ່ລຸ່ມຢືນຕາຍຢູ່ນະ. ກັບບັນຍາກາດກໍດີເດ້ພີ່ນ້ອງເນາະ ເພາະວ່າມັນຢູ່ທ່າມກາງຂຸນເຂົານະ ຢູ່ທ່າມກາງທຳມະຊາດພີ່ນ້ອງເອີຍເນາະ. ແຕກຕ່າງກັບອ່າງເກັບນ້ຳຢູ່ທາງເມືອງພີ່ນ້ອງ ແຕກຕ່າງກັນຫຼາຍນະ ກັບຢູ່ທາງນະຄອນ ຫຼືວ່າຢູ່ທາງເມືອງເຮົາພີ່ນ້ອງເນາະ. ບັນຍາກາດມັນຈະດີໄປອີກແບບນະ ເໝາະແກ່ການພາຄອບຄົວມາພັກຜ່ອນ ມາຣີແລັກພີ່ນ້ອງ ໃນວັນເສົາວັນທິດນະ ຫຼືວ່າຍາມຊ່ວງເທດສະການຕ່າງໆ ພີ່ນ້ອງເອີຍເນາະ. ເອົາ EP ນີ້ກໍຊິມີປະມານນີ້ພີ່ນ້ອງ ທີ່ວ່າບ່າວໂນດໄດ້ມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນະ. ກ່ອນລ່ຳລາກໍຕ້ອງຂໍຂອບມຸກຂອບໃຈໝົດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມ ແລະ ຮັບຊົມພີ່ນ້ອງ. ເອົາໄວ້ໂອກາດໜ້ານະ ບ່າວໂນດມາອີກ ບ່າວໂນດຈະໄປຍ່າງເລາະໝູ່ບ້ານເພິ່ນນະ ພາພໍ່ແມ່ພີ່ນ້ອງໄປເບິ່ງເຮືອນໄມ້ໂບລານ ຫຼືວ່າໄມ້ຫາຍາກຕ່າງໆເດີພີ່ນ້ອງ. ເອົາ ຂອບມຸກຂອບໃຈຫຼາຍໆພີ່ນ້ອງ ເດີນທາງກັນຕໍ່.